ທ່ານຜູ້ຊົມທີ່ເຄົາລົບ, ຢາສູບມີຜົນກະທົບຫຼາຍຕໍ່ການດຳລົງຊີວິດ, ໂດຍສະເພາະກໍແມ່ນຢາສູບຮູບແບບໃໝ່ ຫຼື ຢາສູບໄຟຟ້າ ທີ່ພວມເປັນໄພຄຸກຄາມຕໍ່ໄວໜຸ່ມລາວໃນປັດຈຸບັນ, ເຊິ່ງໃນແຕ່ລະປີກໍມີຄົນລາວເສຍຊີວິດຍ້ອນຢາສູບເກືອບ 7000 ຄົນ, ໃນນັ້ນມີຜູ້ເສຍຊີວິດຍ້ອນສູບຢາເກືອບ 5000 ຄົນ, ເສຍຊີວິດຍ້ອນສູດດົມເອົາຄວັນຢາສູບ ຫຼື ຢາສູບມືສອງປະມານ 1000 ຄົນ. ຢາສູບເປັນຜະລິດຕະພັນທີ່ເຮັດໃຫ້ຜູ້ບໍລິໂພກມີຄວາມສ່ຽງສູງໃນການເປັນພະຍາດຮ້າຍແຮງ, ພິການ ແລະ ເສຍຊີວິດກ່ອນໄວອັນຄວນ. ແຕ່ລະປີຢູ່ລາວມີຄົນເສຍຊີວິດຍ້ອນຢາສູບເກືອບ 7000 ຄົນ, ໃນນັ້ນແມ່ນຢາສູບໂດຍກົງເກືອບ 5000 ຄົນ ແລະ ຈາກການຜູ້ໄດ້ຮັບຄວັນຢາສູບ ຫຼືວ່າຢາສູບມືສອງປະມານ 1000 ກວ່າຄົນ. ການຊົມໃຊ້ຢາສູບມີຜົນກະທົບຢ່າງກວ້າງຂວາງຕໍ່ການດຳລົງຊີວິດ, ຕໍ່ຄວາມທຸກຍາກ, ເພາະວ່າຜູ້ທີ່ມີລະດັບການສຶກສາ ແລະ ລາຍຮັບຕ່ຳ ມີທ່າອ່ຽງທີ່ຈະສູບຢາສູງກວ່າ. ໃນປັດຈຸບັນ, ເຍົາວະຊົນຊາວໜຸ່ມທັງຊາຍ ແລະ ຍິງ ແມ່ນກຳລັງຫຼົງໄຫຼໃນການຊວນເຊື່ອ ແລ້ວເຂົ້າໄປໃນວົງຈອນການເສບຕິດຢ່າງບໍ່ຮູ້ຕົວ, ເປັນຕົ້ນ ຜະລິດຕະພັນຢາສູບຮູບແບບໃໝ່, ຢາສູບໄຟຟ້າ, ຢາສູບລະເຫີຍອາຍ, ຊີຊາ ແລະ ບາລາກູ ທີ່ກຳລັງລະບາດໃນສາທາລະນະລັດປະຊາທິປະໄຕປະຊາຊົນລາວ ກໍຄືໃນໂລກ. ດຣ. ນາງ ພອນປະເສີດ ໄຊຍະມຸງຄຸນ, ຫົວໜ້າກົມອະນາໄມ ແລະ ສົ່ງເສີມສຸຂະພາບ, ກະຊວງສາທາລະນະສຸກ ໄດ້ສະແດງຄວາມເປັນຫ່ວງຕໍ່ສຸຂະພາບຂອງປະຊາຊົນທີ່ໄດ້ຮັບຜົນກະທົບຈາກການສູບຢາ ແລະ ຄວັນຢາສູບ. ເຊິ່ງການຈັດຕັ້ງປະຕິບັດວຽກງານຄວບຄຸມຢາສູບ ແມ່ນພວມພົບກັບສິ່ງທ້າທາຍຫຼາຍຢ່າງ, ເຖິງແມ່ນວ່າຈະມີລະບຽບກົດໝາຍໃນການຄຸ້ມຄອງ. ພ້ອມນີ້ຍັງໄດ້ເຕືອນໄວໜຸ່ມລາວຕໍ່ກັບການສູບຢາຮູບແບບໃໝ່ນີ້ ທີ່ເຫັນວ່າຜູ້ຜະລິດ ແລະ ຈຳໜ່າຍ ໄດ້ມີຍຸດທະວິທີຫຼາຍຮູບແບບເພື່ອສ້າງຄວາມສົນໃຈ. ສະນັ້ນ, ການສະເຫຼີມສະຫຼອງວັນງົດຢາສູບໂລກປີນີ້ ແມ່ນພາຍໃຕ້ຄຳຂວັນ ເປີດໂປງກົນລະຍຸດຂອງທຸລະກິດຢາສູບ ໃນການເພີ່ມຄວາມດຶງດູດໃຫ້ສິນຄ້າທີ່ເປັນອັນຕະລາຍຕໍ່ສຸຂະພາບ. ພາບຢາສູບໃນ ສປປ ລາວ ປັດຈຸບັນນີ້ ກໍຄືທີ່ເຮົາຮູ້ເນາະ, ໃນສັງຄົມດຽວນີ້ມີການແຜ່ຫຼາຍ, ໂດຍສະເພາະແມ່ນໄວໜຸ່ມ ແມ່ນມີການນຳໃຊ້ຢາສູບຫຼາຍ, ແລ້ວກະຢາສູບປັດຈຸບັນນີ້ມີຫຼາຍຮູບແບບ, ບໍ່ວ່າເປັນຢາສູບໄຟຟ້າ ຫຼືວ່າຢາສູບໃນຮູບແບບອື່ນເນາະ ທີ່ກຳລັງແຜ່ຫຼາຍ ແລະ ນຳໃຊ້ ໂດຍສະເພາະກໍແມ່ນກຸ່ມໄວໜຸ່ມ ອາດຈະເປັນວ່າການຢາກລອງ ຢາກທົດສອບວ່າຢາສູບເປັນຄືແນວໃດເນາະ, ອັນນັ້ນກໍແມ່ນອັນໜຶ່ງ ຊຶ່ງວ່າໃນອັນດັ່ງກ່າວກໍເປັນອັນທ້າທາຍຫຼາຍຕໍ່ກັບລັດຖະບານເຮົາ, ຊຶ່ງປັດຈຸບັນເຮົາກໍມີກົດໝາຍຄວບຄຸມຢາສູບເນາະ ສະບັບລ່າສຸດທີ່ວ່າປະກາດນຳໃຊ້ໃນປີ 2021 ຫັ້ນ, ແຕ່ວ່າໃນຂອດການຈັດຕັ້ງປະຕິບັດ ເຮົາກໍຍັງມີຂອບເຂດຈຳກັດ, ຍັງບໍ່ສາມາດເຜີຍແຜ່ໃຫ້ຂໍ້ມູນຂ່າວສານທີ່ທົ່ວເຖິງ. ຈາກການລາຍງານຂອງວິຊາການໜ່ວຍງານ ແລະ ຢາສູບໂຮງງານ ໃຫ້ຮູ້ວ່າ ຢາສູບທົ່ວໄປບໍ່ມີກົ້ນຕອງປູກລາຍ, ຢາສູບທຳມະດາ, ແບບຈືດ, ແບບຈືດຫຼາຍ. ໃນຢາສູບໜຶ່ງກອກ, ຜູ້ສູບຈະໄດ້ຮັບນິໂກຕິນສູງສຸດປະມານ 3 ມິລລີກຣາມ. ຢາສູບໄຟຟ້າມີຫຼາຍແບບ, ຖ້າສູບຈະໄດ້ຮັບນິໂກຕິນ ຂຶ້ນກັບຄວາມແຮງ ແລະ ປະລິມານຂອງການບັນຈຸຕາມລຳດັບຄື ແບບເຂັ້ມຂຸ້ນສຸດ 36 ມິລລີກຣາມ, ເຂັ້ມຂຸ້ນຫຼາຍ 24 ມິລລີກຣາມ, ແບບເຂັ້ມຂຸ້ນ 16 ມິລລີກຣາມ, ແບບກາງ 11 ມິລລີກຣາມ ແລະ ແບບອ່ອນ 8 ມິລລີກຣາມ. ເຫັນວ່າສານນິໂກຕິນສູງກວ່າຢາໂຮງງານຫຼາຍ. ຢາສູບໄຟຟ້າຍັງມີຫຼາຍຮູບແບບຄື ແບບທີໜຶ່ງ ຄວາມແຮງໄຟສູງ, ບໍ່ສາມາດຄຸມໄຟໄດ້, ເຜົາໄໝ້ສູງ, ປັບແຕ່ງຫົວໄດ້ຫຼາກຫຼາຍ, ເຕີມນ້ຳຢາໄດ້ຫຼາກຫຼາຍ, ອາຍນ້ຳ, ຄວັນຫຼາຍທີ່ສຸດ, ໃຊ້ເວລາດົນໃນການປ່ຽນສຳລີ ແລະ ເຕີມນ້ຳ. ແບບທີສອງ ແບບທຳມະດາ ສາມາດຄວບຄຸມຄວາມແຮງໄຟ, ເຜົາໄໝ້ຫຼາຍລະດັບ, ມີຫົວຫຼາຍແບບ, ເຕີມນ້ຳຢາໄດ້ຫຼາຍ ແລະ ມີແບບຕື່ມນ້ຳບໍ່ໄດ້. ສະດວກສະບາຍໃນການໃຊ້ຕໍ່ເນື່ອງ, ມີຫຼາຍສີ, ກິ່ນ, ລົດຊາດ ແລະ ຫຼາຍຮູບຮ່າງທີ່ສ້າງຄວາມສົນໃຈຕໍ່ຜູ້ຊົມໃຊ້, ເຊິ່ງທັງໝົດນັ້ນເປັນກົນອຸບາຍຂອງຜູ້ເຮັດທຸລະກິດຢາສູບ ເພື່ອເບື່ອເມົາເຍົາວະຊົນ ແລະ ໄວໜຸ່ມ. ກະແລກໆມັນກະມ່ວນ, ຫຼັງໆມັນກະເລີ່ມບໍ່ມ່ວນລະ. ແມ່ນ ເພາະວ່າມັນສົ່ງຜົນເສຍຕໍ່ຮ່າງກາຍຂອງເຮົາ, ກະເລີຍວ່າ ບໍ່ດີກວ່າ. ອີກຢ່າງໜຶ່ງທາງຄອບຄົວເຂົາເຈົ້າກໍບໍ່ມັກ ໃນເຮືອນເຂົາໃຜກໍບໍ່ມີໃຜເຮັດຫັ້ນນະ. ເຮົາກໍເລີຍວ່າ ໂອເຄ ຄັນວ່າບໍ່ມັກຊິເຊົາໃຫ້. ເຫັນຄົນອື່ນຖາມວ່າ ເຫັນຄົນອື່ນສູບ ເຮົາຢາກສູບ ໃຈມັນຢາກສູບແດ່ ແຕ່ວ່າເພາະວ່າເຮົາຕ້ອງເກັບອາການ ແລ້ວກະບໍ່ຢາກໃຫ້ຕົວເອງສູບ ເຮົາກໍຕ້ອງເຊົາສູບ ຄ່ອຍໆຜ່ອນໄປເທື່ອລະໜ້ອຍ ເທື່ອລະໜ້ອຍ ເທື່ອລະໜ້ອຍ. ແລະ ນ້ອງຄິດວ່າໃນຖານະທີ່ນ້ອງເອງກໍເປັນໄວໜຸ່ມຄົນໜຶ່ງ ນ້ອງຄິດວ່າເຮົາຄວນລະດົມແນວຄິດ ແລະ ລະດົມນັກຮຽນເພື່ອຕໍ່ຕ້ານຢາສູບໄຟຟ້າ ບໍ່ວ່າຈະເປັນການຈັດຕັ້ງອາສາສະໝັກຢູ່ໃນໂຮງຮຽນ ຫຼືວ່າການຈັດຕັ້ງສະມາຄົມພໍ່ແມ່ນັກຮຽນ ເພື່ອໃຫ້ມາສະໜັບສະໜູນໃນລູກຫຼານກ່ຽວກັບໂຄງການນີ້ດ້ວຍ. ສຳລັບຄົນທີ່ຢາກສູບ ອາດຈະມີບັນຫາຫຼາຍຢ່າງເຮັດໃຫ້ຄຽດ ໂດຍການລົງທີ່ຢາສູບ. ຢາກໃຫ້ປ່ຽນຈາກການສູບຢາເປັນກິດຈະກຳດ້ານອື່ນແທນ, ການປ່ຽນໄປຫຼິ້ນກິລາ, ປຶກສາຫາທາງອອກກັບຄົນອ້ອມຂ້າງ. ເພື່ອຫຼຸດຜ່ອນຄວາມສ່ຽງດ້ານສຸຂະພາບທີ່ອາດຈະເກີດຈາກຢາສູບ, ທຸກພາກສ່ວນທົ່ວສັງຄົມຄວນປະກອບສ່ວນເຂົ້າໃນການເພີ່ມທະວີວຽກງານກວດກາ, ຄວບຄຸມ, ສະກັດກັ້ນ ແລະ ຕ້ານຢາເສບຕິດ ເພື່ອເຮັດໃຫ້ສັງຄົມລາວປອດຈາກຢາເສບຕິດ, ຮັບປະກັນຄວາມປອດໄພ, ຄວາມເປັນລະບຽບຮຽບຮ້ອຍ, ຄວາມປອດໄພໃນສັງຄົມ ເປັນພື້ນຖານໃຫ້ການພັດທະນາເສດຖະກິດສັງຄົມໃຫ້ນັບມື້ນັບດີຂຶ້ນ.